ສຳບາຍດີຕອນເຊົ້າເດີທຸກຄົນ, ມື້ນີ້ມາແກງໜໍ່ໄມ້ເນາະ. ນີ້ໜໍ່ໄມ້ເຮົາຕົ້ມແຕ່ມື້ວານແລ້ວ, ມາຊື້ມາສອງຍອດໃຫຍ່ໆເລີຍ. ກ່ອນອື່ນເຮົາຊິມາຕຳຂະເບືອກັບບັກພິກເນາະ. ນີ້ໃສ່ບັກພິກແຫ້ງ, ບໍ່ມີບັກພິກກະຫຼ່ຽງເນາະ, ເຮົາກໍໃສ່ເປັນບັກພິກແຫ້ງເອົາ. ໃສ່ຂະເບືອລົງໄປ ແລ້ວກໍຊິຕຳ. ມັນບໍ່ເຜັດ. ເຮົາຕຳຂະເບືອແຫຼກເລີຍເນາະ. ອັນນີ້ບັກພິກແຫ້ງບໍ່ແຫຼກກະຢ່າມັນ ໃສ່ຊີ້ແຫຼະ. ດຽວເຮົາມາລ້າງຍານາງກັນເນາະ. ຍານາງຊື້ 10 ບາດ ຫຼາຍໆ ເຂົາໃຫ້ມາບັກຫຼາຍໆເລີຍ. ເຮົາຊິບໍ່ຄັ້ນດອກ ເຮົາຊິເອົາໄປປັ່ນ ເພາະເຮົາມີເຄື່ອງປັ່ນ. ຕ້ອງລ້າງກ່ອນ. ລ້າງແລ້ວເນາະ ຊິໄປປັ່ນບັດນີ້. ເວລາເຮົາໄປປັ່ນ ເຮົາຕ້ອງໃສ່ຂະເບືອນຳເນາະ ເພາະວ່າຖ້າບໍ່ໃສ່ຂະເບືອນະ ມັນຊິບໍ່ປັ່ນ ມັນຊິແບບ ເຄື່ອງມັນຊິບໍ່ອັນນັ້ນ. ບໍ່ຮູ້ເປັນນຳເຄື່ອງປັ່ນ ຫຼືເປັນນຳຫຍັງກໍບໍ່ຮູ້ເນາະ. ເຮົາຕ້ອງໃສ່ຂະເບືອ ເວລາປັ່ນມັນຊິໄດ້ແບບງ່າຍ. ຕ້ອງແບ່ງໄວ້ເນາະ. ໃສ່ໄປໜ້ອຍໜຶ່ງກໍພໍແຫຼະ ຂະເບືອ. ດຽວເອົາໃສ່ນ້ຳແລ້ວໄປປັ່ນນຳກັນ. ເຮົາປັ່ນນ້ຳຍານາງແລ້ວ ເຮົາກໍມາຕັກຂະເບືອໃສ່ເນາະ ໃສ່ໝໍ້. ດຽວເຮົາຕຽມໄປແກງເລີຍ. ມື້ນີ້ຊິແກງບໍ່ໃສ່ໝູເນາະ ແກງແບບທຳມະຊາດ ກໍໃສ່ເຫັດຫູໜູກັບອັນໝາກອຶພໍ. ແກງໜໍ່ໄມ້ແບບແຊບໆ ແບບບ້ານໆເລີຍ. ເຮົາຊິເທນ້ຳຍານາງທີ່ເຮົາປັ່ນເນາະ ມາກອງເອົາແຕ່ນ້ຳ. ນ້ຳຍານາງເຮົາຂຽວໆ. ບີບເອົາແຕ່ນ້ຳ. ເຮົາຄົນນ້ຳຍານາງກັບຂະເບືອເຂົ້າກັນເນາະ. ດຽວຊິປອກບະອຶໃສ່ເລີຍ ບໍ່ພາໄປຂ້າງໝໍ້ເນາະ ດຽວມັນສຸກກ່ອນ ດຽວບະອຶບໍ່ເປື່ອຍນະ ໃສ່ພ້ອມກັນກັບບະອຶ. ນີ້ບະອຶເຮົາ ໄປປອກເປືອກ. ກໍຊິໃສ່ບໍ່ເບິດດອກ ດຽວມັນຫຼາຍໂພດ ໃສ່ເຄິ່ງໜຶ່ງນະ ເອົາໄວ້ເຄິ່ງ. ດຽວເຮົາເອົາບັກອຶກັບເຫັດລົງເລີຍເນາະ ເພາະວ່າຈະໄດ້ສຸກພ້ອມກັນ ເພາະວ່າເຮົາແກງແຕ່ເຕົາແກັສແປັບດຽວກໍສຸກ. ແລ້ວກໍດຽວໃສ່. ພະຍາຍາມຄົນເນາະ ຕອນແລກໆນີ້ ເພາະວ່າເຂົ້າເບືອມັນຍັງບໍ່ສຸກ ມັນຊິຕິດກົ້ນໝໍ້. ເອົາບັກອຶລົງທາງລຸ່ມ ເອົາໜໍ່ໄມ້ຂຶ້ນເທິງ ຟຶບ ຟຶບ. ຕອນແລກວ່າແກງໜ້ອຍໆ ເອົາສຸດທ້າຍກໍຫຼາຍຄືເກົ່າ. ໜໍ່ໄມ້ແທ້ນີ້ມັນບໍ່ອຶດເນາະ ເວລາແກງ ຊື້ມາສອງຍອດກໍເຕັມໝໍ້ເນາະ ໃຫຍ່. ດຽວປິດໄວ້ກ່ອນ ດຽວມາໃສ່ ມາປຸງເນາະ ຈັກໜ້ອຍ ມັນເດືອດກ່ອນ. ເລີ່ມຮ້ອນແລ້ວເນາະ ດຽວເຮົາມາປຸງ ເຮົາໃສ່ນ້ຳປາແດກກ່ອນ ນ້ຳປາແດກສົດ ໃສ່ລົງໄປເລີຍຈຸກໆ. ມື້ນີ້ບໍ່ໄດ້ໃສ່ໂຕນຳເນາະ ມີແຕ່ນ້ຳ ໃສ່ນ້ຳປາແດກສົດ ກໍເລີຍແບບເປັນປາຊິວ ລະລາຍໄວນະ ດຽວລະລາຍເບິດ. ນີ້ນະ ບໍ່ໄດ້ຄົນແປັບດຽວ ຕິດກົ້ນໝໍ້ເລີຍ. ເຂົ້າເບືອນີ້ ຕ້ອງພະຍາຍາມຄົນ ບໍ່ຊັ້ນລະໄໝ້ກົ້ນໝໍ້ ບໍ່ໄດ້ແຊບ ເປັນໄຟໄໝ້. ໃສ່ນ້ຳປາແດກແລ້ວ ເຮົາກໍໃສ່ແປ້ງນົວເນາະ ເກືອໜ້ອຍໜຶ່ງ ເພາະວ່າໃນນ້ຳປາແດກນີ້ມັນເຄັມແລ້ວ ເຮົາບໍ່ໃສ່ຫຼາຍ ໃສ່ເກືອນິດດຽວ ສ່ຳນີ້ກໍພໍເນາະ. ເຮົາໃສ່ນ້ຳປາແດກແລ້ວ ເຮົາກໍມາໃສ່ແປ້ງນົວ ໜຶ່ງຊ້ອນ ສອງຊ້ອນ ສາມຊ້ອນຈຸກໆ ໃສ່ລົງໄປເລີຍ. ເຄື່ອງປຸງເຮົາກໍມີແຄ່ນີ້ແຫຼະ ບໍ່ໄດ້ໃສ່ຫຍັງມາກມາຍ. ນ້ຳຕານກໍໃສ່ໜ້ອຍໜຶ່ງເນາະ ເພາະວ່າແກ້ຮ້ອນໃນ ໃສ່ໄປຊ້ອນໜຶ່ງ ເພາະວ່າຊ້ອນກາແຟນະ ເຮົາບໍ່ໄດ້ໃສ່ຫຼາຍນະ. ແລ້ວກໍຕົ້ມໃຫ້ມັນພົດ ດຽວເອົາດອກກະຈຽວ ແລ້ວກໍເອົາຜັກຂະແຍງລົງກໍແລ້ວເນາະ ແກງໜໍ່ໄມ້ເຮົາງ່າຍໆ. ລໍມັນພົດກ່ອນເດີ ຮຽບຮ້ອຍ. ດຽວລໍມັນພົດ ແລ້ວຄ່ອຍມາໃສ່ຜັກຂະແຍງແຫ້ງ. ແກງໜໍ່ໄມ້ເຮົາເດືອດແລ້ວເນາະ ເຮົາກໍຊິເອົາໃສ່ຜັກຂະແຍງ ແລ້ວກໍປິດໄຟໄດ້ເລີຍເນາະ ເພາະວ່າມັນສຸກແລ້ວ. ໃສ່ຜັກຂະແຍງແຫ້ງເນາະ ຜັກຂະແຍງສົດບໍ່ມີນະ ແທນ ເຮົາຕາກແຫ້ງໄວ້ ຜັກຂະແຍງນາແຫຼະ ຕາກແຫ້ງໄວ້ ແລ້ວກໍເວລາແກງກໍເອົາມາໃສ່. ຫອມໆ ຕອນນີ້ບະອຶກໍເປື່ອຍແລ້ວເນາະ ສາມາດປິດແກັສໄດ້ເລີຍ. ະວ່າມັນສຸກແລ້ວ. ຫອມ ຕົວນີ້ຫອມແກງໜໍ່ໄມ້ແຮງ. ປິດແກັສລຽບຮ້ອຍ. ແລ້ວລຽບຮ້ອຍເນາະ ແກງໜໍ່ໄມ້ເຮົາ. ດຽວຊິມເບິ່ງລົດຊາດເປັນຈັ່ງໃດ. ຫອມຂະໜາດ ຫອມປາແດກສົດ. ແຊບ ອອກເຄັມໆ ແບບວ່າປາແດກມັນ ຖ້າໃສ່ປາແດກສົດມັນຊິອອກເຄັມໂດດໜ້ອຍໜຶ່ງເນາະ. ບໍ່ຕ້ອງໃສ່ເກືອກໍໄດ້ ແຕ່ຂ້ອຍໄປໃສ່ເກືອເພີ່ມ ເລີຍເຄັມໂດດໄປໜ້ອຍໜຶ່ງ. ບໍ່ເປັນຫຍັງເນາະ ພໍດີແລ້ວ ກິນກັບເຂົ້າເຈົ້າແຊບໆ. ຄລິບນີ້ກໍຂໍລາພາຈາກໄວ້ພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.